ບາຍດີເດີພີ່ນ້ອງປ້ອງປາຍ ວັນນີ້ມາຊັອບປິງກັນຄ່ຳ ມາເລາະຊື້ຂອງກິນກາງຄືນ ເກືອບ 9 ໂມງແລງລະ ຊື້ໄວ້ມື້ອື່ນເຮັດຢູ່ເຮັດກິນຢູ່ອາເມລິກາ ເພື່ອວ່າໄປການເນາະ. ເບິ່ງວ່າມື້ນີ້ເຮົາຊິໃຊ້ຈ່າຍເທົ່າໃດ. ຈຸດໜັກກໍມີເຄື່ອງກິນຂອງເດັກນ້ອຍເນາະ ເພາະວ່າມີອັນລູກສາມຄົນ ແລ້ວກໍເລັກໆນ້ອຍໆ ມີປາ ປາກົດເນາະ ຊີ້ນ ໝາກໄມ້ ແລ້ວກໍມີຜັກ. ເບິ່ງເດີວ່າເຮົາຊິໃຊ້ຈ່າຍເບິດເທົ່າໃດມື້ນີ້. ໂອເຄ ຖ້າເບິ່ງ ມີເຫັດນຳ. ອັນນີ້ມັນເຜົາ ຫົວມັນເຜົາ. ເບິ່ງເຫັດກະເຈົ້າເບິ່ງ ເຫັດຢູ່ອາເມລິກາ. ໂອເຄ ຂ້ອຍຊື້ດອກໄມ້ນຳມື້ນີ້ນະ. ເບິ່ງເດີ ເບິ່ງວ່າອັນຜູ້ໄລ່ເງິນລາວຊິໄລ່ອອກມາເທົ່າໃດ. ຫວັງວ່າລາວຊິບໍ່ຮ້າຍຂ້ອຍເນາະ ຖ່າຍເອົາລາວ. ຄົນແທ້ໆເດີນີ້ເດີ ບໍ່ມີພາບປະກອບ. ຕອນນີ້ຢູ່ທີ່ 31 ດອນລາ. 40 ຫຼຽນລະເນາະ 41 46 ເອີ 43. ໝາກກ້ວຍຊື່ໆກໍ 2 ດອນ. 48 ແລ້ວເນາະ. 51 52 59 ໂຕນີ້ແມ່ນປາ ທ້ອງປາ 60 62 81. ໝາກມັນເທົາຂ້ອຍຊິເທົ່າໃດ? ຈັກກຳມາ ຈັກກຳມາຢາ? ໝາກມັນເທົາຂ້ອຍ 3 ຫຼຽນໝົດເຈົ້າ ຫົວດຽວນະ. 94 96 ດອນ 85 ເຊັນ. ຮະ? 96 ດອນ 85 ເຊັນ. ຈະມາສາຍຕໍ່ ແພັກໃສ່ຖົງເນາະ. ມີພິດຊາ. ເຄ ປະມານເຈັດແປດຖົງເນາະ.